ສະບາຍດີເນາະທຸກຄົນເນາະ, ດຽວບອຍຈະມາບອກເຄັດລັບການບໍລິຫານເງິນທີ່ວ່າມັນມີປະສິດທິພາບສູງເດີ້. ບໍ່ວ່າມືເກົ່າ ຫຼືວ່າມືໃໝ່ເນາະ, ເຮົາສາມາດບໍລິຫານງົບຕາມນີ້ໄດ້ເນາະ. ກໍຄືອັນນີ້ມັນຈະມີງົບຫຼັກສິບເດີ້ ຮອດຫຼັກພັນເດີ້ເນາະ. ໃຜວ່າມີງົບກັນເທົ່າໃດກໍລອງໄປບໍລິຫານຕາມຕາຕະລາງນີ້ເບິ່ງເດີ້. ຫຼັກສິບນີ້ເຮົາສາມາດບໍລິຫານ ຫຼືວ່າເດີນເງິນນີ້ພຽງແຕ່ສີ່ໄມ້ເດີ້ທຸກຄົນເດີ້, ແລ້ວກະຫຼັກຊາວເນາະ ກໍຄືຫ້າໄມ້ເນາະ, ແລ້ວກະ 40 ເນາະ ກໍຄືຫົກໄມ້ເນາະ. ຍ້ອນຫຍັງຈຶ່ງວ່າມີຕາຕະລາງແບບນີ້ເນາະ? ກໍຄືເພື່ອຫຼຸດຜ່ອນຄວາມສ່ຽງເນາະ. ຄືເຊັ່ນຕົວຢ່າງ ເຮົາມີງົບຫຼັກຮ້ອຍເນາະ, ເຮົາບໍລິຫານພຽງແຕ່ສາມໄມ້ນີ້ນະ, ເຮົາເດີນເງິນບໍ່ເປັນນະ, ແນ່ນອນມັນຈະພາດ ແລ້ວກະວິນເຣດ ອັດຕາການຊະນະນີ້ມັນກໍຈະຕ່ຳເນາະ. ຖ້າວ່າເຮົາເດີນເງິນຕາມນີ້ ແນ່ນອນເນາະ ວິນເຣດ ອັດຕາການຊະນະນີ້ມັນຈະສູງ ແລ້ວກະເຮົາເທຣດມັນຈະຫຼາຍໄມ້ເຕີບເນາະ ທີ່ວ່າເຮົາຈະມີອັດຕາການຊະນະ ມີກຳໄລຫຼາຍນີ້ນະ. ເຊັ່ນຕົວຢ່າງ ເຮົາພາດມາຫ້າໄມ້ເນາະ, ຄືເຮົາມີງົບເຊັ່ນຕົວຢ່າງຫຼັກຮ້ອຍເນາະ, ມີງົບເນາະ, ເຮົາພາດຫ້າໄມ້ເນາະ ກໍຄືຫ້າໄມ້ ແລ້ວເຮົາໄປໄມ້ທີຫົກເນາະ ແລ້ວວິນ ເຮົາສາມາດມີກຳໄລກັບຕົ້ນທຶນນີ້ກັບຄືນມາໄດ້ເນາະ. ນີ້ເດ້ທຸກຄົນເນາະ, ອັນນີ້ແຫຼະຈຶ່ງມີຕາຕະລາງນີ້ອອກມາເດີ້. ສະນັ້ນທຸກຄົນກໍລອງໄປປັບໃຊ້ເບິ່ງເດີ້ເນາະ. ຖ້າວ່າຢາກຮຽນຮູ້ໃຫ້ມັນເລິກເຊິ່ງກວ່ານີ້ເນາະ ກໍສາມາດທັກມາປຶກສາບອຍໄດ້ເນາະ, ດຽວບອຍຈະມາສອນໃຫ້ແບບໂຕຕໍ່ໂຕເລີຍເດີ້.